ປູກຊິ ບໍ່ໄດ້ກິນເຂົ້າຫຸງເນາະທຸກຄົນເນາະ ໄປກິນເຂົ້າໜຽວ. ແຕ່ວ່າຖາມວ່າກິນບໍ່ເຂົ້າຫຸງ ກໍກິນຄືກັນທຸກຄົນ. ປູກບໍ່ທຸກຄົນ ຕົ້ນງານີ້ຫານີ້ ນີ້ງາເດ້ ຕົ້ນງາ. ນີ້ກໍຊິມາຂົ້ວປາໝຶກ ດຽວນີ້ຫົວຜັກບົວເນາະ ຫົວຜັກບົວໃຫຍ່. ສະບາຍດີພໍ່ແມ່ອ້າຍນ້ອງເບິດທຸກຄົນເດີ ມາພົບກັບສາວສີອີກແລ້ວ ເຊັ່ນເກົ່າເຊັ່ນເຄີຍ ສາວສີໄຊບົວທອງ. ສະບາຍດີຕອນເຊົ້າທຸກຄົນ ຕອນນີ້ເປັນເວລາຢູ່ 6 ໂມງເນາະ 6 ໂມງປາຍທຸກຄົນ. ມື້ນີ້ອາກາດກະຮູ້ສຶກເຢັນໆທຸກຄົນ ຕອນເຊົ້າຫາ ແຕ່ວ່າຕາເວັນກຳລັງຊິຂຶ້ນເນາະ. ຕອນນີ້ ມື້ນີ້ກະຄືໜ້າຈະຮ້ອນກາງເວັນເນາະ ແລ້ວກະຕອນແລງມາກະເຢັນໆ ອາກາດບ້ານສາວສີກະຊ່ວງນີ້ກະທຸກຄົນເດີ. ພໍດີທຸກຄົນ ມື້ວານນີ້ເນາະ ອີ່ພໍ່ໂທມາ ອີ່ພໍ່ໂທມາຄົນເດີຫາ ເຂົ້າເຮົາອອກແລ້ວທຸກຄົນເອີຍ ເຂົ້າເຮົາອອກແລ້ວເນາະ. ພໍດີເພິ່ນກະຂໍວິດີໂອຄໍນະ ເພິ່ນວ່າ ນີ້ງາມ ງາມ ວ່າບ່ອນນີ້ງາມ ບ່ອນນີ້ບໍ່ງາມ. ມັນກຳລັງກົມທຸກຄົນເອີຍ ປະມານເດືອນ 12 ອີ່ພໍ່ຫາ ເດືອນ 12 ລາວເນາະ ເດືອນ 12 ລາວກະປະມານເດືອນ 11 ນີ້ແຫຼະທຸກຄົນ ເດືອນ 11 ເນາະ. ດຽວນີ້ກະເດືອນ 10 ແລ້ວ ກະອີກປະມານເດືອນໜຶ່ງສີກະຈະໄດ້ໄປກ່ຽວເຂົ້າແລ້ວເນາະທຸກຄົນເນາະ. ມື້ນີ້ສີກະຊິມາເຮັດກິນຄືເກົ່າເນາະທຸກຄົນເນາະ. ບັນຍາກາດຍາມເຊົ້າເຮືອນສາວສີທຸກຄົນເອີຍ ຂຽວງາມຂະໜາດເລີຍມື້ນີ້. ມື້ວານນີ້ເນາະ ນ້າບ່າວເພິ່ນໄດ້ ນີ້ທຸກຄົນ ຕັດຫຍ້າ ເພິ່ນໄດ້ຕັດຫຍ້າເນາະທຸກຄົນ. ມື້ນີ້ສີກະຊິພາມາເບິ່ງເພິ່ນຕັດຫຍ້າວ່າບ່ອນໃດແດ່ ບ່ອນໃດແດ່ ແລ້ວກະສີກະຊິໄປເຮັດກິນຕອນເຊົ້າເນາະທຸກຄົນເນາະ. ໄປທຸກຄົນໄປເບິ່ງກັນເລີຍ. ຕອນນີ້ສີກະຄືນັ່ງຢູ່ຕົ້ນໝາກກະທັນເດີທຸກຄົນເດີ. ມັນກຳລັງຊິເປັນທຸກຄົນເອີຍ ແຕ່ວ່າມັນຍັງບໍ່ໃຫຍ່ ບາງອັນກະໃຫຍ່ເລີຍນະ. ບັນຍາກາດຍາມເຊົ້າເຮືອນສາວສີທຸກຄົນ ມີຂຸຍຈີລໍອີກ ແຕ່ວ່າສາວສີຂຸດບໍ່ເປັນ. ທຸກຄົນນີ້ ນີ້ໝາກກະທັນນີ້ ໝາກກະທັນຢູ່ໄທຊິເອີ້ນວ່າພຸດຊາແມ່ນບໍ່ທຸກຄົນ ແມ່ນບໍ່ ແມ່ນບໍ່ ຊິເວົ້າຜິດບໍ່? ນີ້ ອີກຈັກໜ້ອຍເນາະ ອີກຈັກໜ້ອຍຫາກິນກັບແຈ່ວແຊບໆເລີຍທຸກຄົນເອີຍ. ທຸກຄົນ ບັນຍາກາດເຮືອນສາວສີຂຽວງາມຂະໜາດເລີຍ ຊ່ວງນີ້ເນາະ ເປັນຊ່ວງທີ່ວ່າແບບໃບໄມ້ແບບຂຽວງາມນະທຸກຄົນເນາະ. ມີຮອດຕົ້ນງາອີກເດີທຸກຄົນເອີຍ. ມີໃຜເຄີຍເຫັນບໍ່ຕົ້ນງານີ້? ນີ້ຕົ້ນງາ ດຽວຊິຈະຖ່າຍໃຫ້ເບິ່ງເນາະ. ອັນນີ້ກໍຄືຕົ້ນງາເນາະທຸກຄົນເນາະ. ບໍ່ຮູ້ວ່າຢູ່ໄທເຂົາຊິປູກບໍ່ທຸກຄົນ ຕົ້ນງານີ້ຫານີ້ ນີ້ງາເດີ ຕົ້ນງາ. ອັນນີ້ຄືມັນເປັນເອງເດ້ທຸກຄົນເອີຍ ເປັນເອງເນາະ. ສົງໄສໃນມັນຫຼົ່ນຖືກຫັ້ນນະ ດິ ມີສອງກົກ. ນີ້ ຕົ້ນງາມັນກໍຊິເປັນແບບນີ້ທຸກຄົນ ຕົ້ນງາເນາະ. ເວລາມັນແກ່ແລ້ວຫາ ມັນຊິເປັນແບບເມັດດຳໆຫັ້ນແຫຼະ ງາດຳເດ້. ເອົາມາຕຳ ຕຳໃສ່ກັບເຂົ້າ ແຊບໆ ທຸກຄົນ ມັນຫອມເນາະ. ໃສ່ນ້ຳຕານໜ້ອຍໜຶ່ງ ໃສ່ເກືອໜ້ອຍໜຶ່ງ ໂອ້ຍ ໂຄດແຊບເລີຍ. ມື້ວານນີ້ນາບ່າວເພິ່ນກໍຕັດຫຍ້າທຸກຄົນນີ້ ຕັດແຖວນີ້ແຫຼະ ທາງເຂົ້າເນາະ ແລ້ວກໍແຖວພຸ້ນ ແຖວທາງເຂົ້າຫ້ອງນ້ຳເຮືອນສາວສີ ແລ້ວກໍແຖວນີ້ ບ່ອນນັ້ນກໍຄືຍັງບໍ່ໄດ້ຕັດເນາະ ເພາະວ່າ ໂອ້ຍ ທຸກຄົນເອີຍ ຕັດບຸດໜຶ່ງຍາວອີກແລ້ວ ໃຜດຸຕັດກະດໍເນາະ. ໄປ ດຽວສາວສີພາໄປເບິ່ງຜັກຫອມເປ ສາວສີກໍຍັງຫຼາຍຄືເກົ່າ. ງາມແທ້ທຸກຄົນນີ້ ຕັດແລ້ວລະງາມແທ້ເນາະ ແບບເປັນຕາເອົາປູສາດແລ້ວກໍນັ່ງຫຼິ້ນຫັ້ນນະ. ເຮັດຫຍັງໂດຍ? ອັນນີ້ເປັນທາງເຂົ້າເຮືອນສາວສີ ກໍຈະປະມານນີ້. ດຽວຊິພາໄປເບິ່ງຜັກຫອມເປເນາະ. ນີ້ທຸກຄົນ ຜັກຫອມເປທັງເບິດເລີຍທຸກຄົນເອີຍ. ພີ່ເປັນຄົນຫຼາຍກະດອກ ເບິ່ງແດ່ນີ້ ໂຄດງາມເລີຍທຸກຄົນເອີຍເນາະ. ຖ້າອີ່ແມ່ເພິ່ນຢູ່ເພິ່ນເອົາໄປຂາຍແຫຼະທຸກຄົນເອີຍ. ຈີເພິ່ນບໍ່ໄດ້ເອົາໄປເນາະ. ເບິ່ງໄມ້ງາມເລີຍແຫຼະ ເບິ່ງນີ້ ເອົາໄປຂາຍນີ້ໄດ້ຫຼາຍເຕີບໄດ໋ນີ້. ບັນຍາກາດຍາມເຊົ້າຕອນແດດອອກທຸກຄົນເອີຍ ເຮືອນສາວສີ. ໄປທຸກຄົນ ດຽວເຮົາໄປເຮັດກິນຕອນເຊົ້າກັນເລີຍເນາະ. ມື້ນີ້ສີກະຄືເກົ່າທຸກຄົນ ໄດ້ເຮັດກິນຕອນເຊົ້າແລ້ວ ແລ້ວກະໄປຮ້ານເນາະ ໄປຮ້ານປະມານ 10 ໂມງ 10 ໂມງ 11 ໂມງ. ສວຍແທ້ໃດ໋ທຸກຄົນເອີຍ ເພື່ອຊິເຮັດວຽກເຮືອນແລ້ວເນາະ ຈັ່ງໄປເປີດ. ສ່ວນຫຼາຍກະລູກຄ້າສາວສີກະຕອນແລງໆນະ ເຂົາມາຫັ້ນນະ ຖ້າວ່າຊິມີໄດ໋ ບາງມື້ກະບໍ່ມີທຸກຄົນເອີຍ ງຽບໆເນາະ. ສີກະເລີຍໄປສວຍແດ່ ໄປເຊົ້າກະຄືແບບເສຍເວລາເນາະ ເພາະວ່າສີກະຖ່າຍຄລິບມາຫຍັງຕອນເຊົ້າແລ້ວ ຕອນທ່ຽງຈັ່ງໄປ. ໄປທຸກຄົນ ໄປເຮັດກິນກັນເລີຍ. ເຢ້ ບັນຍາກາດຍາມເຊົ້າ ເຮືອນສາວສີຄັກອີ່ຫຼີ. ບັນຍາກາດຍາມເຊົ້າທຸກຄົນເອີຍ ເຮືອນສາວສີເນາະ ກໍຈະປະມານນີ້ຕອນເຊົ້າ ທຸກຄົນເຫັນບໍ່ ແປດບໍ່ ຮູ້ສຶກແປດບໍ່ ເພາະວ່ານ້າບ່າວເພິ່ນຕັດມັນ ກໍຄືແຈ້ງຫຼາຍຂຶ້ນທຸກຄົນ ສະອາດຫຼາຍຂຶ້ນເນາະ ເພາະວ່າ ໂອ້ຍ ແບບມັນຮົກທຸກຄົນ ໃນຍາມນີ້ມັນຮົກເນາະ ເພາະວ່າແບບຝົນຕົກລົງມາແລ້ວກະຫຍ້າມັນກະຂຶ້ນ. ໄປທຸກຄົນ ເຮົາມາເຮັດກິນກັນເລີຍເນາະ ມື້ນີ້ສີກະຊິມາເຮັດກິນ ນີ້ທຸກຄົນ ອາຫານແພັກເນາະ ອາຫານແພັກ. ອັນນີ້ຊິເປັນປາໝຶກທຸກຄົນ ປາໝຶກເນາະ ປາໝຶກຫຍັງເຂົາເອີ້ນນະ ໜວດມັນ ໜວດປາໝຶກນ້ອຍ. ນີ້ກະຊິມາຂົ້ວປາໝຶກທຸກຄົນ ຜັກເຜັດມັນຫຍັງກໍບໍ່ໄດ້ມີເດ້. ຜັດປາໝຶກນ້ອຍ ແມ່ນເນາະທຸກຄົນ ຊິກະບໍ່ໝັ້ນໃຈເນາະ ດຽວຊິຈະມາຜັດນີ້. ມື້ນີ້ສີມີນັດອີກແລ້ວທຸກຄົນເອີຍ ພໍດີວ່າມື້ຄືນນີ້ ປະມານຈັກໂມງ 8 ໂມງ ປະມານ 8 ໂມງນີ້ແຫຼະ ພໍດີມີລູກຄ້າແຊັດມາຕຶ້ງເລີຍ ແລ້ວສີກະອ່ານ ອ່ານປຸບແລ້ວກະເພິ່ນເວົ້າຢາກໄດ້ສໍ້ທຸກຄົນ ຢາກໄດ້ສໍ້ ສໍ້ເງິນຫັ້ນນະ ສໍ້ເງິນສໍ້ນ້ອຍຫັ້ນເນາະ. ກະມື້ນີ້ສີກະຊິໄປເຮັດໃຫ້ເພິ່ນເນາະ ພໍດີເພິ່ນຢາກໄດ້ສໍ້ໜຶ່ງນີ້ແຫຼະ ສໍ້ໜຶ່ງ 49,000 ກີບເນາະທຸກຄົນເນາະ. ດຽວສີຈະໄປເຮັດໃຫ້ເພິ່ນ ບາງທີສີກະຊິອັດຄລິບອີກເນາະທຸກຄົນເນາະ. ລໍເບິ່ງຕອນຕໍ່ໄປເນາະ ອັດຄລິບ ຄລິບຕໍ່ໄປ ບາງທີສີອັດຄລິບກໍມີ ບາງທີກໍຖ້າແບບມັນເລັ່ງດ່ວນກໍອາດຈະບໍ່ໄດ້ອັດຫັ້ນນະ. ໂຕນ້ອງອັນຢາກໄດ້ສີຂຽວວ່າ ເບິ່ງນີ້ແຫຼະ ຈັກສາວສີຍັງຫຼືບໍ່ ຢາກສີຂຽວນະ ກໍຊິເຮັດໃຫ້ເພິ່ນ. ນີ້ທຸກຄົນ ປາໝຶກອັນນີ້ຖົງ 55,000 ກີບທຸກຄົນເອີຍ ຖົງ 55,000 ກີບ ແພັກໜຶ່ງ 55,000 ກີບ ມັນກໍພໍກິນຢູ່ໄດ໋ທຸກຄົນ. ຖ້າຕົກເປັນເງິນບາດກໍປະມານ 90 ບາດ ນີ້ ປະມານ 85 ບາດ ຫຼື 90 ບາດນີ້ແຫຼະ. ລ້າງຄັກໆ ເລີຍ ລ້າງຄັກໆເນາະ. ຈາກນັ້ນສີກໍຊິເອົາໄປລວກກ່ອນ ເອົາໄປລວກໃຫ້ມັນສະດຸງເນາະ ລວກໃຫ້ມັນສະດຸງ. ອີກຢ່າງກໍບໍ່ໃຫ້ມັນມີກິ່ນຄາວນຳ ເວລາເຮົາເຮັດກິນ ເວລາເຮົາຊິຂົ້ວຊິຫຍັງຫັ້ນ. ເພາະວ່າສີເຄີຍໄດ໋ ສີເຄີຍແບບບໍ່ໄດ້ລວກເນາະ ບໍ່ໄດ້ລວກແລະຂົ້ວເລີຍຫັ້ນ ມັນແບບ ມັນເປັນກິ່ນແບບ ຈັກເປັນກິ່ນແນວໃດລະ ມັນບໍ່ແຊບນະ ໄດ້ກິ່ນມັນເປັນບໍ່ແຊບ. ມາເບິ່ງກັນວ່າປີນີ້ສີຊິກ່ຽວເຂົ້າເປັນແນວໃດເນາະທຸກຄົນເນາະ. ດຽວສີກໍຊິອັບເດດຕະຫຼອດດອກ ຕອນຊ່ວງດຳນາກໍຄືບໍ່ໄດ້ອັບເດດເລີຍນະທຸກຄົນເນາະ ປະເລີຍ ເພາະວ່າມັນກະຊິກະຊອກແບບ ມັນບໍ່ມີຄົນແດ່ຫັ້ນນະ. ກໍເລີຍຖ້າເບິ່ງນີ້ແຫຼະ ບັດກ່ຽວເຂົ້າເນາະ ສີຊິອັບເດດໃຫ້ເບິ່ງວ່າກ່ຽວຮອດໃສແລ້ວ ເປັນຕາກ່ຽວແລ້ວບໍ່ເຂົ້າຫັ້ນນະ. ມາເບິ່ງນຳກັນທຸກຄົນເອີຍ ຈັກຊິເປັນແນວໃດເນາະ. ແຕ່ນ້ອງສີກໍມາທຸກຄົນເອີຍ ມາຊ່ວຍເນາະ ນ້ອງມີຫັ້ນແຫຼະ ເພິ່ນມາແຕ່ບົວລະພາພຸ້ນແຫຼະ ມາຊ່ວຍກ່ຽວເຂົ້າແລ້ວ ແລ້ວກໍເມືອອີກ ເມືອຄືເກົ່າ. ນີ້ທຸກຄົນ ບັນຍາກາດຍາມເຊົ້າດີຂະໜາດທຸກຄົນເອີຍ. ສີຫາມັກບັນຍາກາດແບບນີ້ແຫຼະ ຕອນເຊົ້າຫັ້ນນະ. ຕອນບ່າຍໆມາແລ້ວກໍ ໂອ້ຍ ຮ້ອນແທ້ໃດ໋ ຮ້ອນຈົນກະດັກກະດໍ້. ນີ້ ລ້າງຄັກໆ ທຸກຄົນ ມັນຈະແຊບເນາະ ເວລາເຮົາຂົ້ວ. ນີ້ ຈາກນັ້ນກະເຮົາເອົາໄປລວກກ່ອນທຸກຄົນເອີຍ ລວກປາໝຶກແລ້ວ ແລ້ວກະຈາກນັ້ນເຮົາກະມາຂົ້ວຕາມປົກກະຕິເຮົາເລີຍເນາະ. ໄປທຸກຄົນ let's go. ຕອນນີ້ໄກ່ກໍຄືຍ່າງເຍອະແຍະ ເຍອະແຍະ ຫາສາວສີ ໄປ. ສ່ວນກ່ອນທຸກຄົນກໍຈະເຮັດກິນ ອັນນີ້ເຂົາເອີ້ນວ່າ ຮອງບ່ອນນັ້ນ ເກີຍເຂົ້ານະທຸກຄົນເນາະ. ຕ້ອງເອົາເຂົ້າແຜ່ອອກໃຫ້ເບິດກ່ອນ ອຸໄປເລີຍ. ຈາກນັ້ນເຮົາກໍເອົາໄປຈຸກນ້ຳ. ສວຍເລີຍທຸກຄົນ ໃສ່ເຂົ້າ. ສ່ວນຫຼາຍຢູ່ລາວກະຈະບໍ່ໄດ້ ສ່ວນຫຼາຍຈະບໍ່ໄດ້ກິນເຂົ້າຫຸງເນາະທຸກຄົນເນາະ ກໍກິນເຂົ້າໜຽວ. ແຕ່ວ່າຖາມວ່າກິນບໍ່ເຂົ້າຫຸງ ກໍກິນຄືກັນທຸກຄົນເອີຍ. ເຂົ້າຈ້າວ ເຂົ້າຈ້າວ ເຂົ້າສວຍນະ ເຂົາເອີ້ນເນາະ ເຂົ້າສວຍເນາະ. ແຕ່ສ່ວນຫຼາຍແມ່ນຊິກິນເຂົ້າໜຽວຫຼາຍກວ່າ. ເວລາກິນເຂົ້າຈ້າວແລ້ວຊິກິນແບບພວກແກງໜໍ່ໄມ້ແມ່ນຫຍັງຫັ້ນນະ. ບາງຄົນກໍແບບອາດຈະບໍ່ມັກເນາະ ແຕ່ບາງຄົນກໍມັກ. ແຕ່ສ່ວນຫຼາຍຄົນລາວແມ່ນຊິກິນເຂົ້າໜຽວ. ຖ້າຂາດເຂົ້າໜຽວໄປນີ້ ຄືວ່າກິນສ່ຳໃດກໍຄືວ່າຍັງບໍ່ອີ່ມຢູ່. ເຂົ້າໜຽວມັນຊິອີ່ມນະ. ຢູ່ເຮືອນສີຫາບໍ່ໄດ້ມີຄົນຫຼາຍທຸກຄົນເອີຍ ແຕ່ວ່າເວລາອັນໜຶ້ງເຂົ້າຫາ ໜຶ້ງຫຼາຍເນາະ ແບບໜຶ້ງເຜື່ອໄວ້ ໜຶ້ງເຜື່ອໄວ້. ສອງປີກພຸ້ນໃດ໋ ບໍ່ທຳມະດາໃດ໋ ບໍ່ໄດ້ມີຄົນກໍຍັງສອງປີກ. ເອົາມາຈ້ະ. ປັ້ນໃຫຍ່ໆແບບນີ້ເລີຍ. ເຕວມາເຕວ ກໍອີກເຕວທຸກຄົນ. ຮຽບຮ້ອຍທຸກຄົນ ສອງປີກ. ໄປ ເຮົາໄປເຮັດກິນກັນເລີຍ. ກະທຽມຊະຊິເບິດ ຊິລືມ. ດີແຕ່ມີຫົວຜັກບົ່ວເນາະ ຫົວຜັກບົ່ວໃຫຍ່ ຊອຍໃສ່. ຊິລືມອີ່ຫຼີ ຊິຄິດວ່າມັນຍັງຢູ່. ເອົາເຄິ່ງຫົວກໍພໍນະທຸກຄົນເນາະ ພໍໄດ້ຄົນ. ແດດສ່ອງແລ້ວເດີ ແດດສ່ອງສະສີແລ້ວຕອນນີ້. ບັນຍາກາດຍາມເຊົ້າແດດອອກ ໂອ້ຍ ຊິຊອຍແບບໃດ ຊອຍແບບນີ້. ບໍ່ຊຳນານໃນການໃຊ້ມີດປານໃດ. ກະທຽມຊະຊິເບິດເລີຍ. ໄມ່ເປັນໄລນະ ເອົາບວກກໍໃສ່ໄດ້. ນີ້ທຸກຄົນ ອັນນີ້ເປັນໝາກເຜັດນະທຸກຄົນເນາະ. ມື້ວານນີ້ສີໄດ້ຊື້ ງາມໆ ທຸກຄົນເອີຍ. ໝາກເຜັດຍາມນີ້ງາມໆ. ໂອ້ຍ ແດດກັນເນາະ ງາມເລີຍທຸກຄົນ. ນີ້ ໃສ່ເນາະ ປະມານສີ່ຫ້າໝາກ ງາມກະດະກະດໍດະ. ຊິສະອອນໝາກເຜັດຍາມນີ້ທຸກຄົນເອີຍ. ຢູ່ບ້ານຊິງາມ ມີແຕ່ໝາກເຜັດງາມ. ຊອຍໄປເລີຍ. ເຈົ້າກໍເຜັດ ພໍບໍ່ຈັກເນາະ ກໍຊິໃສ່. ໂອເຄ ຮຽບຮ້ອຍແລ້ວທຸກຄົນ. ໝາກເຜັດ ບໍ່ເຫັນເລີຍ ແສງແຮງ. ໄປ let's go. ໄປກັນເລີຍ. ບ່ອນເຮັດກິນ ບ່ອນເກົ່າບ່ອນແກ່ຊາວສີເນາະທຸກຄົນເນາະ. ວັດຖຸດິບເຮົາກໍຈະມີປະມານນີ້ເລີຍ ມີປາໝຶກ ແລ້ວກໍຜັກໜ້ອຍໜຶ່ງ. ໄປທຸກຄົນ ເຮົາມາເລີ່ມຂົ້ວກັນເລີຍ. ເຮົາມາເລີ່ມຂົ້ວກັນເລີຍທຸກຄົນ. ນ້ຳມັນຊາວສີກໍມີໜ້ອຍດຽວເນາະ. ມາເບິ່ງກັນວ່າໜ້າຕາມັນຊິເປັນແນວໃດ ຊິເປັນຕາແຊບຢູ່ບໍ່. ວ້າວ ໄຟເລີ່ມລຸກແລ້ວ. ເຄາະຈົນມັນເບິດໄດ໋. ເບິດແລ້ວ. ທຸກຄົນ ສີເຫຼືອງ ມັນຕ້ອງໄດ້ເອົາອັນນີ້ຄີບໄປ ສີຢ້ານເດ້ ມັນເປັນລາຍສີ ທຸກຄົນ. ໂອ້ຍ ຊິເອົາປາໝຶກລົງເລີຍເດີ. ເອົາປາໝຶກລົງ ແລ້ວກໍເອົາຜັກບົ່ວລົງທຸກຄົນ. ມັນບໍ່ມີກະທຽມອະ ສີເຫຼືອງ ຈະຕ້ອງໃສ່ກະທຽມ. ອ້າວ ຕົກແລ້ວ ຊິໄດ້ເຮັດກິນ. ເຮົາມາປຸງກັນເລີຍທຸກຄົນ ຂະໜໍເນາະ ໃສ່ນ້ຳຕານ ໄມ່ຮູ້ວ່າຈະອະລ່ອຍຫຼືເປົ່ານະທຸກຄົນນະ. ແປ້ງນົວ ມັນບໍ່ມີກະທຽມ ແປ້ງນົວນິດໜຶ່ງ ແລ້ວກະຊອດຫອຍ. ນ້ຳປາ ນ້ຳປາໜ້ອຍໜຶ່ງກໍໄດ້ ຈາກນັ້ນກໍນ້ຳຕານເລີຍ ຈາກນັ້ນກໍລົນເລີຍ. ໜ້າຕາກໍຈະປະມານນີ້ແຫຼະທຸກຄົນ ຊິເປັນຕາແຊບຢູ່ບໍ່? ຫົວກະທຽມກໍບໍ່ມີ ເປັນຕາແຊບຢູ່ບໍ່ທຸກຄົນ? ຫົວກະທຽມກໍບໍ່ມີເນາະ ຂົ້ວຕາມມີຕາມເກີດໄປເລີຍ ແລ້ວມາເບິ່ງວ່າລົດຊາດມັນຈະເປັນແນວໃດ. ໃບກະເພົາກໍບໍ່ມີເນາະ ໃສ່ໃບກະເພົາ ພໍປະໄປແປັບໜຶ່ງເນາະ ມັນຢາກແຫ້ງໝົດແລ້ວທຸກຄົນ. ໄປທຸກຄົນ ສຸກເລີຍໄດ໋ ໄປ ດຽວຊິຈະຕັກໃສ່ຈານເລີຍບັດນີ້. ມາເບິ່ງວິທີການປຸກຊິ ນີ້ສຸກແລ້ວທຸກຄົນ ຊິໄປຕັກໃສ່ຈານແລ້ວທຸກຄົນນະ ສຸກແລ້ວ ອະລ່ອຍມາກ ເມນູບ້ານໆ ເມນູບ້ານໆ ໃສ່ແປ້ງນົວເລີຍນະ. ທຸກຄົນ ແລ້ວເປັນທີ່ຮຽບຮ້ອຍ ອາຫານເຊົ້າສາວສີ ທຸກຄົນ ຕອນນີ້ອາຫານເຊົ້າສາວສີກໍແລ້ວເປັນທີ່ຮຽບຮ້ອຍທຸກຄົນເອີຍ. ຂົ້ວປາໝຶກໃສ່ຜັກຫອມບົ່ວທຸກຄົນເອີຍ. ກະທຽມສາວສີເບິດເນາະທຸກຄົນເນາະ ສີລືມວ່າມັນເບິດຫັ້ນນະ ກະເລີຍໃສ່ຜັກຫອມບົ່ວແທນເນາະ ກະແຊບຄືກັນທຸກຄົນເອີຍ ຫອມຄືກັນ. ມາເດີທຸກຄົນເດີ ມາກິນເຂົ້າເຊົ້ານຳກັນເດີທຸກຄົນເດີ. ແລ້ວຮຽບຮ້ອຍແລ້ວ ອາຫານເຊົ້າສາວສີທຸກຄົນ ເປັນໃດທຸກຄົນ ເປັນຕາແຊບຢູ່ບໍ່? ມາເດີທຸກຄົນເດີ ມາກິນເຂົ້າເຊົ້ານຳກັນເດີ. ວ້າວ ຮ້ອນມາກ.